ນະຄອນຫຼວງວຽງຈັນໄດ້ຈັດງານສົ່ງທ້າຍປີເກົ່າ 2018 ແລະ ຕ້ອນຮັບປີໃໝ່ 2019 ຂຶ້ນໃນວັນທີ 31 ທັນວານີ້ ຢູ່ທີ່ອາຊຽນມໍ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ. ໃນພິທີໄດ້ມີການສະແດງສິລະປະວັດທະນະທຳທີ່ສວຍສົດງົດງາມ ເຊັ່ນ ບົດຟ້ອນ, ຮ້ອງເພງ, ເປົ່າແຄນລວມໝູ່ ແລະ ການສະແດງກາຍະສິນ ທີ່ສ້າງຄວາມປະທັບໃຈໃຫ້ແກ່ແຂກຄົນທີ່ເຂົ້າມາຮ່ວມ ແລະ ຍັງສ້າງບັນຍາກາດເບີກບານມ່ວນຊື່ນໃຫ້ແກ່ການສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ອີກດ້ວຍ. ໂດຍການສະແດງແຕ່ລະຊຸດລ້ວນແຕ່ສ່ອງແສງເຖິງມູນເຊື້ອສິລະປະວັດທະນະທຳທີ່ເປັນເອກະລັກອັນດີງາມຂອງຄົນລາວ, ສະແດງເຖິງວິຖີຊີວິດຂອງປະຊາຊົນລາວບັນດາເຜົ່າທີ່ມີຄວາມຫຼາກຫຼາຍທາງດ້ານຂະໜົບທຳນຽມ, ຮີດຄອງປະເພນີ, ແຕ່ທຸກຊົນເຜົ່າລ້ວນແຕ່ຮັກແພງສາມັກຄີກັນເປັນປຶກແຜ່ນແໜ້ນໜາຢູ່ບົນພື້ນດິນລາວ, ເຊິ່ງສະແດງອອກເປັນຢ່າງດີໃນບົດຟ້ອນເຜົ່າລາວເອີຍ. ຫຼັງຈາກຮັບຊົມສິລະປະແລ້ວ, ທ່ານ ສີຫຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຂຶ້ນກ່າວຜົນສຳເລັດຂອງການຈັດກິດຈະກຳປີທ່ອງທ່ຽວລາວ 2018 ຢູ່ນະຄອນຫຼວງວຽງຈັນ, ເຊິ່ງສາມາດບັນລຸຈຸດປະສົງລະດັບຄາດໝາຍ ແລະ ແຜນວຽກຈຸດສຸມທີ່ໄດ້ວາງໄວ້, ອັນໄດ້ເຮັດໃຫ້ບັນຍາກາດປີທ່ອງທ່ຽວລາວຢູ່ນະຄອນຫຼວງວຽງຈັນມີຄວາມຟົດຟື້ນ, ສາມາດດຶງດູດນັກທ່ອງທ່ຽວເຂົ້າມານະຄອນຫຼວງວຽງຈັນປະມານ 1,900,000 ເທື່ອຄົນ. ໃນນັ້ນ, ແຜນວຽກພັດທະນາໂຄສະນາກິດຈະກຳບຸນປະເພນີທາງສາສະໜາ ແລະ ຕາມຮີດ 12 ຄອງ 14 ແມ່ນໄດ້ມີການນັ່ງສະມາທິ, ສູດມົນໄຫວ້ພະ ແລະ ຕັກບາດໃນບຸນປະເພນີສຳຄັນ. ນອກນັ້ນຍັງໄດ້ມີການປະກວດອາຫານວຽງຈັນ, ນັ່ງຊົມຕາເວັນຕົກດິນທີ່ແຄມຂອງ ແລະ ຂີ່ລົດໄຟເລາະຊົມເມືອງ. ໃນປີ 2018 ຍັງມີການພັດທະນາແຫຼ່ງທ່ອງທ່ຽວໃໝ່ເກີດຂຶ້ນ ເພື່ອຮອງຮັບການທ່ອງທ່ຽວໃນປີ 2019 ເຊິ່ງປະກອບມີພິພິທະພັນໄມ້ແກະສະຫຼັກ, ຣີສອດເພັດນ້ຳງື່ມ, ລາຍການທ່ອງທ່ຽວລ່ອງເຮືອແຕ່ທ່າງ່ອນຫາບ້ານເວີນແທ່ນເມືອງໄຊທານີ, ມີກຸ່ມອະນຸຮັກວັດທະນະທຳເຜົ່າພູໄທ, ຣີສອດຫ້ວຍຫົມຄຳ ແລະ ສະໜາມຍິງປືນ 5 ເມສາ. ໂອກາດນີ້ຮອງເຈົ້າຄອງນະຄອນຫຼວງວຽງຈັນຍັງໄດ້ເຊີນຊວນທຸກທ່ານມາສຳຜັດກັບຄວາມງາມທາງທຳມະຊາດ, ມາຮຽນຮູ້ປະຫວັດສາດ, ມາຊີມລົດຊາດໃນອາຫານເອກະລັກວຽງຈັນ ແລະ ມາສຳຜັດກັບມົນສະເໜ່ຂອງນະຄອນຫຼວງວຽງຈັນ. ຫຼັງຈາກນັ້ນໃນພິທີໄດ້ຈັດລຳວົງລາວຮອບພິເສດ ເປັນກຽດໃຫ້ແກ່ທ່ານ ສົມສະຫວາດ ເລັ່ງສະຫວັດ ທີ່ປຶກສາກົມການເມືອງສູນກາງພັກ ພ້ອມດ້ວຍບັນດາການນຳຂອງນະຄອນຫຼວງວຽງຈັນ. ເຊິ່ງການຟ້ອນລຳວົງລາວສາມັກຄີເປັນວັດທະນະທຳທີ່ສວຍງາມ ແລະ ເປັນເອກະລັກຂອງຄົນລາວໃນງານສັງສັນ ແລະ ງານບຸນຕ່າງໆ ເພື່ອສະແດງເຖິງຜົນສຳເລັດຂອງໜ້າທີ່ວຽກງານ ແລະ ສ້າງບັນຍາກາດອັນເບີກບານມ່ວນຊື່ນ ແລະ ຍັງເປັນການອະນຸຮັກສິລະປະວັດທະນະທຳປະຈຳຊາດອີກດ້ວຍ. ຫຼັງຈາກນັ້ນທຸກຄົນກໍໄດ້ພ້ອມກັນນັບຖອຍຫຼັງສູ່ປີໃໝ່ປີ ຄ.ສ. 2019 ດ້ວຍຄວາມເບີກບານມ່ວນຊື່ນ. ເຊິ່ງຈະເປັນອີກປີໜຶ່ງທີ່ສຳຄັນທີ່ຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ຈະໄດ້ພ້ອມກັນສ້າງສາພັດທະນາປະເທດຊາດຂອງຕົນໃຫ້ຈະເລີນຮຸ່ງເຮືອງ ຕາມແນວທາງຂອງພັກ ແລະ ລັດຖະບານໄດ້ວາງໄວ້.